ເງິນໃນບໍລິສັດເຈົ້າຫັ້ນເດ ເຈົ້າກໍລັກເອົາ ໂກງເອົາຕະຫວາ. ເຈົ້າກໍເວົ້າໄປ ແນວບໍ່ຖືກບໍ່ຕ້ອງ ຂ້ອຍບໍ່ເຮັດດອກ ເຈົ້າກໍໄດ້. ໂອ້ຍ ທ້າວຄົນດີໃຫຍ່ ເຂົາເຮັດອີ່ສັງເຂົາກໍກິນນຳອັນນັ້ນຫັ້ນແຫຼະ ຈະແມ່ນຊາດເຈົ້າໂງ່. ຜົວເຈົ້ານີ້ຕິດສາວ ເພິ່ນມີເມຍນ້ອຍໃດ໋. ຂ້ອຍວ່າແລ້ວ ເພິ່ນມີເມຍນ້ອຍ ທ້າວອັນນີ້ຫັ້ນ. ໃຈເຢັນນາງ. ເບິ່ງ ຊິໄປຈ່າລົງເຟສເບິ່ງດູ ວ່າເພິ່ນມີເມຍນ້ອຍຫັ້ນ ຈະແມ່ນເພິ່ນຂວາງ. ເຈົ້າໄປໄດ້ຍິນມາແຕ່ໃສວ່າຂ້ອຍມີເມຍນ້ອຍເຮີ້ຍ? ຂ້ອຍໄປດູໝໍມາ ເຂົາວ່າເຈົ້າມີເມຍນ້ອຍ. ໂອ້ ທີ່ເຈົ້າວ່າຂ້ອຍມີເມຍນ້ອຍນີ້ ຍ້ອນເຈົ້າໄປເຊື່ອໝໍດູຫັ້ນ. ໝໍດູເຂົາບອກຂ້ອຍໝົດແລ້ວ. ໂອ້ ຂ້ອຍຂີ້ຄ້ານເວົ້ານຳເຈົ້າ. ກັບມາກ່ອນນີ້ ມາເວົ້າກັນໃຫ້ຮູ້ເລື່ອງກ່ອນນີ້. ໂຕ ເຈົ້າຢ່າປັນຍາອ່ອນຫຼາຍນະ. ສ່ຽວ ຈັກໜ້ອຍອອກໄປ. ແຕ່ວ່າມື້ນີ້ເຮົາຊິຫຼິ້ນແຂ່ງໂຕເທົ່າໃດ? ໂຕ 10 ພັນນັ້ນເຫັນດີ. ຈັກໜ້ອຍພຸ້ນແລ້ວ ຜົວເຮົາໄປວຽກຈັ່ງຊິໄປ. ໂອ້ຍ ຄົນຄືເຮົານີ້ບໍຊິຢ້ານຜົວ? ມີແຕ່ຜົວຫັ້ນຕິຊິຢ້ານເຮົາ. ບໍ່ແມ່ນວ່າເວົ້າໃດ໋ ໃນສາຍຕາເຮົາຫັ້ນ ຜົວຫັ້ນສ່ຳຂີ້ຂ້າເຮົາພຸ້ນໃດ໋. ໂອເຄ ໂອເຄ ຈັກໜ້ອຍອອກໄປ. ເຮີ້ຍ ຂ້ອຍຊິໄປວຽກແລ້ວ ຂໍແດ່ຕິເງິນ. ຂໍແຕ່ເງິນແຕ່ລະມື້ຫັ້ນ. ເອົ້າ 30 ພັນນີ້ບໍເຮີ້ຍ? ເຈົ້າຊິເອົາສ່ຳໃດ? 30 ພັນນີ້ກໍໄດ້ເຂົ້າປຽກຖ້ວຍໜຶ່ງລະເດ. ບັດຈະກິນນ້ຳກິນໃນຫັ້ນເດເຮີ້ຍ 30 ພັນກີບມັນກໍໄດ້ແຕ່ເຂົ້າປຽກ. ບໍລິສັດເຈົ້າບໍ່ມີນ້ຳໃຫ້ກິນບໍດຽວນີ້? ເຈົ້າຊິເຮັດຫຍັງດຽວນີ້ຫັ້ນ? ກໍຊິໄປວຽກຫັ້ນຕິ. ແລ້ວເຈົ້າຊິຍ່າງໄປຫາລົດໃຫຍ່ເຮັດຫຍັງ? ພຸ້ນ ຂີ່ລົດຈັກພຸ້ນເຈົ້າຫັ້ນ. ແຕ່ຝົນຊິຕົກໄດ໋ເຮີ້ຍ ຟ້າມັນມືດຢູ່ນີ້. ກໍຍັງວ່າໃຫ້ຂີ່ລົດຈັກ ເສື້ອກັນຝົນກໍຢູ່ໃນເບາະລົດຫັ້ນເດ. ໂອ້ ປານນີ້ຍັງບໍ່ທັນໄດ້ມາອີກ ຕາຈ່ອຍ. ໂພດລະໄດ໋ເພິ່ນນີ້ ໄປຕາຍທາງໃດເດເນາະ ຮອດໂມງຍັງບໍ່ທັນມາ ຄົນແຮ່ງເສຍເງິນນີ້. ປານນີ້ຈຶ່ງມາເນາະ. ຈະມາແຕ່ໃສຈ່ອຍດຽວນີ້ຫັ້ນ? ຄືວ່າຮອດໂມງແຕ່ດົນແຫຼະ. ໂອ້ຍເນາະ ຂ້ອຍກໍມາແຕ່ວຽກແຕ່ງານຂ້ອຍຫັ້ນແຫຼະເຮີ້ຍ. ມື້ນີ້ວຽກຫຼາຍກໍເລີຍມາຊ້າ. ແມ່ນບໍ່? ບໍ່ແມ່ນເຈົ້າໄປຕິດແສ່ຕິດສາວບໍ່ ຈຶ່ງມາຊ້ານີ້? ບໍ່ໜາ ຊິຜູ້ແສ່ຜູ້ສາວມາແຕ່ທາງໃດ? ກໍມາແຕ່ວຽກຫັ້ນແຫຼ້ວ. ຢູ່ໃສຂອງກິນຫັ້ນ? ຄືບໍ່ເຫັນຊື້ມານຳ? ຂ້ອຍຫິວແລ້ວເດນີ້. ຊິໃຫ້ຂ້ອຍເອົາເງິນມາແຕ່ໃສມາຊື້ເຮີ້ຍ? ມື້ເຊົ້າເຈົ້າໃຫ້ເງິນຂ້ອຍ 30 ພັນກີບ ຊື້ເຂົ້າປຽກກິນກໍເບິດແລ້ວເດ. ເງິນໃນບໍລິສັດເຈົ້າຫັ້ນເດ ເຈົ້າກໍລັກເອົາ ໂກງເອົາຕະຫວາ. ເຈົ້າກໍເວົ້າໄປ ແນວບໍ່ຖືກບໍ່ຕ້ອງ ຂ້ອຍບໍ່ເຮັດດອກ ເຈົ້າກໍໄດ້. ໂອ້ຍ ທ້າວຄົນດີໃຫຍ່ ເຂົາເຮັດອີ່ສັງເຂົາກໍກິນນຳອັນນັ້ນຫັ້ນແຫຼະ ຈະແມ່ນຊາດເຈົ້າໂງ່. ເຈົ້າຄິດແນວນັ້ນມັນບໍ່ຖືກໄດ໋ເຮີ້ຍ. ບໍລິສັດນີ້ເຂົາກໍໄວ້ໃຈຂ້ອຍ ຂ້ອຍກໍເຮັດວຽກນຳເຂົາມາຫຼາຍປີແລ້ວ. ເຈົ້າເຄີຍໄດ້ຍິນບໍ່ ເຂົາວ່າ ຊື່ກິນບໍ່ໝົດ ຄົດກິນບໍ່ນານນັ້ນເຮີ້ຍ. ໂອ້ຍ ທ້າວຄົນດີໃຫຍ່ ໄປຫາແຕ່ງເຂົ້າແຕ່ງນ້ຳໃຫ້ຂ້ອຍກິນພຸ້ນ. ໂອ້ຍ ທ້າວຄົນດີ ສົມພໍແລ້ວເນາະ ຈັ່ງບໍ່ພາລູກພາເມຍທຸກຫັ້ນ ຈະແມ່ນຊາດ. ສະບາຍດີພໍ່ໝໍ. ເອີ ມາຫຍັງ? ໂອ້ຍ ວ່າຢາກມາເບິ່ງໝໍນຳພໍ່ໝໍນີ້ແລ້ວ. ຊິເບິ່ງເລື່ອງອີ່ສັງລະ? ເບິ່ງເລື່ອງລູກເລື່ອງຜົວນີ້ແລ້ວ ເພິ່ນໄປເດິກມາດື່ນ ຈັກໄປຈັ່ງໃດມາຈັ່ງໃດ. ໂອ້ ເບິ່ງກ່ອນເດີ ພໍ່ໝໍຂໍເບິ່ງທາງໃນກ່ອນເດີ. ໂອ້ ພໍ່ໝໍຮູ້ແລ້ວ. ເປັນຈັ່ງໃດພໍ່ໝໍ? ເພິ່ນເປັນຈັ່ງໃດຄືມາເດິກມາດື່ນ? ຜົວເຈົ້ານີ້ຕິດສາວ ເພິ່ນມີເມຍນ້ອຍໃດ໋. ຂ້ອຍວ່າແລ້ວ ເພິ່ນມີເມຍນ້ອຍ ທ້າວອັນນີ້ຫັ້ນ. ໃຈເຢັນນາງ. ເບິ່ງ ຊິໄປຈ່າລົງເຟສເບິ່ງດູ ວ່າເພິ່ນມີເມຍນ້ອຍຫັ້ນ ຈະແມ່ນເພິ່ນຂວາງ. ອີ່ສັງກະຢ່າ ຄ່າຄາຍພໍ່ໝໍເດີ 2 ລ້ານ. ໂຫ ມາແລ້ວນະ ທ້າວຂວາງ. ຂ້ອຍຂວາງອີ່ສັງເຮີ້ຍ ມາແຕ່ເມື່ອຍແຕ່ມຶນກໍມາຮ້າຍໃຫ້ກັນບັດນີ້. ກໍຂວາງຫັ້ນແຫຼະ ໜັງໜ້າເຈົ້າຫັ້ນ. ຂ້ອຍຂວາງອີ່ສັງດຽວນີ້ເຮີ້ຍ? ບໍ່ຕ້ອງມາເວົ້າ ກິນຢູ່ກັບປາກ ຢາກຢູ່ກັບທ້ອງ. ເຈົ້າວ່າຂ້ອຍບໍ່ຮູ້ບໍ່ ວ່າເຈົ້າມີເມຍນ້ອຍຫັ້ນ? ສົມພໍດອກ ໄປເດິກມາດື່ນ ກັບເຮືອນບໍ່ຕົງເວລາ. ຫາເວົ້າໄປເຮີ້ຍ ຂ້ອຍວຽກຫຼາຍຊ່ວງນີ້ນີ້ ວຽກຢູ່ບໍລິສັດຫຼາຍ ຂ້ອຍກໍເລີຍຢາກກັບເຮືອນຊ້າ. ຫູຂີ້ນີ້ ຂ້ອຍບໍ່ເຊື່ອໜັງໜ້າເຈົ້າດອກ ເຈົ້າມີເມຍນ້ອຍຫັ້ນ. ເຈົ້າໄປໄດ້ຍິນມາແຕ່ໃສວ່າຂ້ອຍມີເມຍນ້ອຍເຮີ້ຍ? ຂ້ອຍໄປດູໝໍມາ ເຂົາວ່າເຈົ້າມີເມຍນ້ອຍ. ໂອ້ ທີ່ເຈົ້າວ່າຂ້ອຍມີເມຍນ້ອຍນີ້ ຍ້ອນເຈົ້າໄປເຊື່ອໝໍດູຫັ້ນ. ໝໍດູເຂົາບອກຂ້ອຍໝົດແລ້ວ. ໂອ້ ຂ້ອຍຂີ້ຄ້ານເວົ້ານຳເຈົ້າ. ກັບມາກ່ອນນີ້ ມາເວົ້າກັນໃຫ້ຮູ້ເລື່ອງກ່ອນນີ້. ໂຕ ເຈົ້າຢ່າປັນຍາອ່ອນຫຼາຍນະ. ຂ້ອຍມາແຕ່ວຽກ ມາແຕ່ເມື່ອຍແຕ່ມຶນ ຊິມາຫາເລື່ອງຫາລາວໃສ່ຂ້ອຍ. ຟັງຄວາມໃຜບໍ່ຟັງ ຟັງຄວາມໝໍດູ. ເຈົ້າເປັນບ້າບໍ່ດຽວນີ້? ໂຫ ເຈົ້າວ່າຂ້ອຍປັນຍາອ່ອນບໍ? ເຈົ້າຫັ້ນຕິປັນຍາອ່ອນຫັ້ນ. ເຈົ້າຫັ້ນຕິປັນຍາອ່ອນ ບໍ່ມີວຽກບໍ່ມີງານ ໄປຟັງຄວາມໝໍດູ ແລ້ວກໍມາຜິດລູກຜິດຜົວ ບ້າບໍ? ຢ່າສູ່ມາເວົ້າວ່າຂ້ອຍບ້າເດີ ຂໍໂທດຂ້ອຍດຽວນີ້ ຖ້າຊັ້ນຂ້ອຍຊິປາຄໍເຈົ້າຫັ້ນ. ເຈົ້າບໍ່ຕ້ອງປາຂ້ອຍດອກ ຂ້ອຍຊິປາເຈົ້າເອງ. ເອີ ໄປ ໄປຫາອີ່ແມ່ນ້ອຍຫັ້ນ ໄປໃຫ້ມັນມົມຂ້ອຍເດີ ໄປ ໄປບໍ່ເກີນ 3 ວັນດອກ ມຶງກໍກັບມາຫາກູຄືເກົ່າແຫຼະ ມຶງບໍ່ມົມກູດອກ. ຍັງບໍ່ທັນຈົບເດີພີ່ນ້ອງເດີ ຍັງມີຕອນທີ 2 EP 2 ຢູ່ EP 2 ຕອນຈົບ ຖ້າຕິດຕາມຮັບຊົມຮັບຟັງເດີພີ່ນ້ອງເດີ.